ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນໄປສູ່ຄຸນນະພາບໃໝ່, ເຊິ່ງກໍມີຫຼາຍຜະລິດຕະພັນທີ່ໄດ້ຮ່ວມໃນງານວາງສະແດງດັ່ງກ່າວນີ້, ເຊິ່ງໃນນັ້ນກໍຄືຜະລິດຕະພັນແຈ່ວປາບ້ຳກຸ້ງຕ້ອງລອງ. ທ່ານ ສຸທາກອນ ສອນວິໄຊ ເຈົ້າຂອງຜະລິດຕະພັນແຈ່ວປາບ້ຳຊຳເໜືອ ກຸ້ງຕ້ອງລອງ ໄດ້ກ່າວວ່າ ເປັນໂອກາດອັນດີທີ່ໄດ້ເຂົ້າຮ່ວມງານວາງສະແດງຜະລິດຕະພັນແຈ່ວປາບ້ຳຊຳເໜືອ ໃນໂອກາດເປີດກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເຊິ່ງໄລຍະຜ່ານມາ ຜະລິດຕະພັນແຈ່ວປາບ້ຳກໍໄດ້ເຂົ້າຮ່ວມວາງສະແດງໃນເທດສະການຕ່າງໆ ກໍມີການຕອບຮັບຈາກສັງຄົມເປັນຢ່າງດີ ເພາະວ່າຜະລິດຕະພັນແຈ່ວປາບ້ຳເປັນອາຫານທີ່ເປັນເອກະລັກຂອງແຂວງຫົວພັນ, ເປັນຜະລິດຕະພັນສິນຄ້າໂອດອບ ແລະ ໄດ້ຮັບ ອຍ ຂອງແຂວງຫົວພັນ. ເຊິ່ງວ່າທີ່ຜ່ານມາກໍໄດ້ເອົາແຈ່ວນີ້ມາວາງຂາຍຢູ່ນະຄອນຫຼວງວຽງຈັນ ຕາມງານຕ່າງໆ, ຕາມງານເທດສະການຕ່າງໆ ເຊັ່ນວ່າບຸນພະທາດຫຼວງວຽງຈັນ ຫຼືວ່າເທດສະການອາຫານລາວ ຫຼືວ່າງານຫັດຖະກຳສີໄມ້ລາຍມືທີ່ຈັດຂຶ້ນຢູ່ໄອເຕັກຕ່າງໆ, ງານການຄ້າລາວຫວຽດທີ່ຈັດຂຶ້ນ ແລະ ກໍຄັ້ງນີ້ກໍເປັນໂອກາດທີ່ດີ ແລະ ກໍຮູ້ສຶກພູມໃຈທີ່ສຸດທີ່ໄດ້ເອົາແຈ່ວປາບ້ຳມາວາງສະແດງ ມາວາງຂາຍຢູ່ງານສື່ມວນຊົນລາວທົ່ວປະເທດໃນຄັ້ງນີ້ ເຊິ່ງກໍຮູ້ສຶກດີໃຈ ແລະ ກໍຮູ້ສຶກເປັນກຽດຫຼາຍໃນການໄດ້ມາວາງຂາຍຄັ້ງນີ້ເຈົ້າ. ຜະລິດຕະພັນແຈ່ວປາບ້ຳຊຳເໜືອທີ່ມາວາງສະແດງໃນງານຄັ້ງນີ້ມີສອງຂະໜາດ ຄືຂະໜາດເປັນແພັກລວມຫົກຕຸກ ທີ່ບັນຈຸນ້ຳໜັກຕຸກລະ 1 ຂີດ ແລະ ຂະໜາດຕຸກລະ 5 ຂີດ, ມີສອງສູດ ຄືສູດດັ້ງເດີມ ແລະ ສູດເຂັ້ມຂຸ້ນ. ຜ່ານມາກໍຖືວ່າໄດ້ຮັບຄວາມນິຍົມຊົມຊອບຈາກມວນຊົນ, ຈາກຄົນທົ່ວປະເທດລາວ ແລະ ກະນະຄອນຫຼວງວຽງຈັນນຳ. ທີ່ຜ່ານມາກໍຄືມາວາງຂາຍ ບໍ່ແມ່ນສະເພາະແຕ່ມາງານ ຢູ່ບັນດາຕະຫຼາດທົ່ວນະຄອນຫຼວງວຽງຈັນ ແລະ ກໍບັນດາແຂວງ ແລະ ອີກຢ່າງແຈ່ວປາບ້ຳກຸ້ງຕ້ອງລອງກໍສາມາດເອົາເຂົ້າໄປວາງຂາຍຢູ່ໃນບິກຊີ 73 ສາຂາທົ່ວນະຄອນຫຼວງວຽງຈັນ ແລະ ກະຍັງມີມິນິມາດຕ່າງໆ ເຈົ້າ ທີ່ວາງຂາຍຢູ່. ການເຂົ້າຮ່ວມງານວາງສະແດງໃນຄັ້ງນີ້ເປັນໂອກາດອັນດີທີ່ສຸດໃນການໂຄສະນາເຜີຍແຜ່ຜະລິດຕະພັນແຈ່ວປາບ້ຳຊຳເໜືອໃຫ້ສັງຄົມໄດ້ຮັບຮູ້ຫຼາຍຂຶ້ນກວ່າເກົ່າ. ເພາະກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເປັນເຫດການສຳຄັນທາງປະຫວັດສາດຂອງສື່ມວນຊົນລາວ ໃນການກຳນົດທິດທາງ ແລະ ຍົກລະດັບວຽກງານສື່ມວນຊົນລາວໃຫ້ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດໃນສະພາບການໃໝ່.